ໝາຍເຫັນໃຈໝົດກົດໝາຍລາວ ເພາະວ່າກວດພົບ ຫຼື ຜູ້ທີ່ກະທຳຜິດ ກໍຍັງມີການໂຍະຍານເດ້ເນາະ ບໍ່ໃສ່ໂທດໃສ່ລະບຽບ ບໍ່ປະຕິບັດຕາມກົດໝາຍ. ສະນັ້ນຈຶ່ງມີຄຳເວົ້າ. ສະບາຍດີທຸກໆຄົນ, ສະບາຍດີທຸກໆທ່ານທີ່ກຳລັງຕິດຕາມ, ຮັບຊົມ ແລະ ຮັບຟັງໃນຊ່ອງຂ່າວສົດຂອງພວກເຮົາ. ເທົ່າທີ່ຮູ້ກັນວ່າ ຕຳຫຼວດລາວບາງຂົງເຂດ, ບາງຄົນຍັງເຮັດຜິດກົດໝາຍ ໂດຍທີ່ໂຕເອງເປັນຜູ້ຖືກົດ ແລະ ບາງຢ່າງກໍຍັງລະເມີດໂດຍບໍ່ເປັນແບບຢ່າງທີ່ດີໃຫ້ແກ່ປະຊາຊົນ, ຈົນເຮັດໃຫ້ປະຊາຊົນກ່າວປະນາມທາງບວກ ແລະ ທາງລົບກໍມີ. ແລະ ມື້ນີ້ແອດມິນກໍມີຄລິບມາແນະນຳ, ນັ້ນເປັນຄລິບທີ່ ສສ ຕົວແທນທ່ານໜຶ່ງ ສະເໜີຕໍ່ກອງປະຊຸມສະພາວ່າ ແກ້ສ່ຳໃດກໍຄືເກົ່າ ຖ້າເຈົ້າໜ້າທີ່ບໍ່ຊື່ສັດ. ເຊິ່ງຈະເປັນແນວໃດນັ້ນ ເຮົາມາຕິດຕາມຮັບຟັງຮັບຊົມນຳກັນເລີຍ. ຕໍ່ໄປເຊີນທ່ານພັນເອກ ຄຳສາຍ ພັນດານຸວົງ ເຂດທີ 11 ມີຄຳເຫັນ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານຄະນະລັດຖະບານ, ບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າ ພັນເອກ ຄຳສາຍ ພັນດານຸວົງ ສະມາຊິກສະພາແຫ່ງຊາດ ເຂດ 11 ແຂວງບໍລິຄຳໄຊ ຂໍມີຄຳເຫັນແລກປ່ຽນ ຈະລົງເລິກກ່ຽວກັບກົດໝາຍວ່າດ້ວຍເຄື່ອງດື່ມທີ່ມີທາດເຫຼົ້າ. ກ່ອນອື່ນ ຂ້າພະເຈົ້າກໍເຫັນດີເປັນເອກະພາບສູງຕໍ່ການລາຍງານຂອງທ່ານລັດຖະມົນຕີກະຊວງສາທາລະນະສຸກ ແລະ ການປະກອບຄຳເຫັນຂອງຕາງໜ້າຄະນະປະຈຳສະພາແຫ່ງຊາດທີ່ໄດ້ລາຍງານຜ່ານໄປແລ້ວນັ້ນ ແລະ ກໍຂໍເຄົາລົບຄຳເຫັນຂອງບັນດາທ່ານທີ່ໄດ້ປະກອບມາກ່ອນນັ້ນ. ສຳລັບຂ້າພະເຈົ້າຢາກຂໍມີຄຳເຫັນແລກປ່ຽນຄືແນວນີ້ເນາະ, ຂໍຢັ້ງຢືນຕື່ມວ່າການປະຕິບັດກົດໝາຍດັ່ງກ່າວນີ້ ມັນບໍ່ໄດ້ຍ້ອນບັນຫາຫຍັງ. ຂ້າພະເຈົ້າເຫັນວ່າກົດໝາຍວ່າດ້ວຍການຄຸ້ມຄອງເຄື່ອງດື່ມທີ່ມີທາດເຫຼົ້ານີ້ ຄັນເວົ້າລວມແລ້ວໄດ້ຮັບຮອງປະກາດໃຊ້ມານີ້ຕັ້ງແຕ່ເດືອນມັງກອນເນາະ ປີ 2014 ມາຮອດເວລານີ້ຖືວ່າໄດ້ 9 ປີກວ່າ. ແຕ່ວ່າມາເບິ່ງຂອດການລົງໂຄສະນາເຜີຍແຜ່ນີ້ ເຫັນວ່າທາງກະຊວງກ່ຽວຂ້ອງໄດ້ສະຫຼຸບລາຍງານມາ ຖືວ່າໄດ້ຈັດຢູ່ສູນກາງໃນປີ 2015 ເທື່ອດຽວ. ແລ້ວນີ້ 2016 ກໍຈັດຢູ່ສອງຈຸດ, ໂດຍສະເພາະແມ່ນຈຸດທີໜຶ່ງ ແມ່ນຈັດຢູ່ທາງແຂວງພາກໃຕ້ ກໍມີແຕ່ຫ້າແຂວງໄດ້ເຂົ້າຮ່ວມ ແລະ ເທື່ອທີສອງນີ້ ປີ 2016 ກໍຈັດຢູ່ພາກເໜືອ ກໍມີແຕ່ເຈັດແຂວງເຂົ້າຮ່ວມ. ສະນັ້ນເຫັນວ່າມີແຕ່ 10 ກວ່າ ປະມານ 12 ແຂວງເນາະ. ບັດນີ້ພວກເຮົາມີຢູ່ 17 ແຂວງກັບໜຶ່ງນະຄອນຫຼວງ ເຫັນວ່າຍັງບໍ່ທັນໄດ້ເຂົ້າຮ່ວມໝົດ. ອັນນີ້ເຫັນວ່າຈຶ່ງສະຫຼຸບໄດ້ວ່າການເຜີຍແຜ່ນີ້ເຫັນວ່າກວ້າງຂວາງເທົ່າທີ່ຄວນເນາະ. ຈາກນັ້ນກໍມີການຈັດກິດຈະກຳຢູ່ຂົງເຂດໃດໜຶ່ງ ຢູ່ໃນນະຄອນຫຼວງເທົ່ານັ້ນ. ດ້ວຍເຫດນັ້ນ ຂ້າພະເຈົ້າຈຶ່ງຕີລາຄາວ່າການຈັດຕັ້ງປະຕິບັດບັນຫາດັ່ງກ່າວນີ້ ໂດຍສະເພາະແມ່ນກົດໝາຍວ່າດ້ວຍການຄຸ້ມຄອງເຄື່ອງດື່ມທີ່ມີທາດເຫຼົ້ານີ້ ເຫັນວ່າຍັງປະຕິບັດບໍ່ທັນໄດ້ດີເທົ່າທີ່ຄວນນັ້ນແຫຼະເນາະ. ຍັງມີການລະເມີດຫຼາຍໃນໄລຍະຜ່ານມາ ຊຶ່ງສະແດງອອກຢູ່ໃນຂໍ້ຫ້າມກໍມີຫຼາຍຢູ່. ຂ້າພະເຈົ້າກໍອ່ານກໍເຫັນວ່າມີຫຼາຍຂໍ້ຫ້າມຢູ່ໃນມາດຕາຕ່າງໆ ທີ່ໄດ້ເວົ້າເຖິງຂໍ້ຫ້າມນັ້ນ. ແຕ່ວ່າຜ່ານມານີ້ຍັງເຫັນມີການບໍລິການຮ້ານກິນດື່ມ, ຮ້ານຊື້ຂາຍເຄື່ອງດື່ມທີ່ມີທາດເຫຼົ້າ, ໂດຍສະເພາະແມ່ນໂຮງຮຽນ, ໂຮງໝໍ, ສະຖານທີ່ສຳນັກງານອົງການຕ່າງໆ. ຈົນໄດ້ມີການບໍລິການໃຫ້ມີການມອບເໝົາ ແລະ ມີການຖອກພັນທະຕາມສັນຍາຂອງຂົງເຂດຕ່າງໆ ທີ່ໄດ້ຈັດໃຫ້ມີຮ້ານບໍລິການນັ້ນ. ອັນນີ້ເຫັນວ່າຍັງມີ. ຈາກນັ້ນກໍມີການລັກລອບນຳເຂົ້າສົ່ງອອກຢ່າງຫຼວງຫຼາຍທີ່ຜິດກົດໝາຍ, ແຕ່ວ່າບໍ່ມີອົງການໃດທີ່ໄປຄຸ້ມຄອງ, ໄປຕິດຕາມກວດກາເນາະ. ອັນນີ້ຂ້າພະເຈົ້າເຫັນຍັງເກີດມີ. ສະນັ້ນ ໃນຜ່ານມາຈຶ່ງເຫັນມີຄຳເວົ້າທີ່ວ່າ ກົດມັນນີ້ຢູ່ໃນສັງຄົມຫຼາຍເນາະ, ກົດໝາຍເຫັນໃຈແມ່ນກົດໝາຍລາວວ່າຊັ້ນ. ສະນັ້ນ ຂ້າພະເຈົ້າຈຶ່ງເຫັນຄວນໃຫ້ມີການປັບປຸງໃນຫຼາຍໆມາດຕາ, ຈະບໍ່ເວົ້າແຕ່ລະມາດຕາ, ເຫັນຫຼາຍໆມາດຕາທີ່ໄດ້ອ່ານພົບ ມີການປັບປຸງເພື່ອເຮັດແນວໃດໃຫ້ເນື້ອໃນໃຫ້ມັນຮັດກຸມຫັ້ນແຫຼະ, ໃຫ້ມັນຄົບຖ້ວນ, ໃຫ້ມັນຊັດເຈນກວ່າເກົ່າ. ເພື່ອໃຫ້ແຕ່ລະພາກສ່ວນທີ່ກ່ຽວຂ້ອງນັ້ນໄດ້ມີຄວາມຮັບຜິດຊອບໃນການຕິດຕາມກວດກາໃນແຕ່ລະໄລຍະ ເພື່ອເຮັດແນວໃດໃຫ້ມີການຄຸ້ມຄອງ ແລະ ປະຕິບັດໃຫ້ມັນຖືກຕ້ອງຕາມກົດໝາຍຢ່າງເຂັ້ມງວດແທ້ເນາະ. ອັນນັ້ນອັນໜຶ່ງ. ອັນທີສອງນີ້ ຂ້າພະເຈົ້າຢາກສະເໜີວ່າ ພາຍຫຼັງພວກເຮົາໄດ້ມີການປັບປຸງ ແລະ ໄດ້ຮັບຮອງປະກາດໃຊ້ແລ້ວ, ກະຊວງກ່ຽວຂ້ອງຕ້ອງໄດ້ມີແຜນການສົມທົບກັບກະຊວງ, ອົງການບັນດາແຂວງ, ມີແຜນການລົງໂຄສະນາເຜີຍແຜ່ໃຫ້ມັນທົ່ວເຖິງແທ້. ອັນນີ້ນີ້ ຈາກນັ້ນກໍມອບໃຫ້ແຕ່ລະພາກສ່ວນທີ່ມີຄວາມຮັບຜິດຊອບນັ້ນ ຕ້ອງໄດ້ລົງຕິດຕາມກວດກາເປັນປົກກະຕິຕໍ່ເນື່ອງ. ເມື່ອພົບເຫັນການລະເມີດກົດໝາຍ ກໍຕ້ອງໄດ້ປະຕິບັດຢ່າງເຂັ້ມງວດແທ້ເນາະ. ຄັນພວກເຮົາຍັງບໍ່ປະຕິບັດຕາມກົດໝາຍຢ່າງເຂັ້ມງວດ, ເຖິງວ່າຊິປັບປຸງຈັກເທື່ອ, ເນື້ອໃນຈະຮັດກຸມແນວໃດກໍຮັດກຸມ, ພວກທ່ານເອີຍ, ຂ້າພະເຈົ້າຄິດວ່າກະຊິຄືເກົ່າ, ປັບຈັກເທື່ອກະຊິຄືເກົ່າ, ຄັນເຈົ້າໜ້າທີ່ພາກສ່ວນກ່ຽວຂ້ອງບໍ່ເປັນເຈົ້າການແທ້ໆເນາະ. ອັນນີ້ນີ້ຄິດວ່າຍັງຈະຄືເກົ່າ. ອັນນັ້ນ ຂ້າພະເຈົ້າຢາກມີຄຳເຫັນຕໍ່ກົດໝາຍວ່າດ້ວຍການຄຸ້ມຄອງເຄື່ອງດື່ມທີ່ມີທາດເຫຼົ້າ ຂໍປະກອບໜ້ອຍໜຶ່ງຄືນັ້ນ ແລະ ຍັງເວລາໜ້ອຍໜຶ່ງ ຂ້າພະເຈົ້າຂໍມີຄຳເຫັນກົດໝາຍວ່າດ້ວຍແຮງງານ. ດຽວນີ້ມາເບິ່ງສະພາບແຮງງານຂອງລາວເຮົາໃນປັດຈຸບັນນີ້ຢູ່ພາຍໃນປະເທດ ເຫັນວ່າມີທ່າອ່ຽງຫຼຸດລົງ, ບັນດາຫົວໜ່ວຍທຸລະກິດຢາກຂາດແຄນແຮງງານ. ສະນັ້ນຈຶ່ງຢາກສະເໜີວ່າ ພາກສ່ວນກ່ຽວຂ້ອງນີ້ຄວນມີແຜນການແນວໃດເພື່ອດັດສົມແຮງງານ, ເຮັດໃຫ້ແຮງງານພາຍໃນພວກເຮົານີ້ສາມາດສະໜອງໃຫ້ບັນດາບໍລິສັດຕ່າງໆ ຢູ່ໃນພາຍໃນນີ້ໃຫ້ມັນເໝາະສົມແຫຼະເນາະ, ບໍ່ໃຫ້ຂາດແຄນແຮງງານ. ອັນນີ້ນີ້ຄວນມີມາດຕະການ ແລະ ຄວນມີວິທີການແນວໃດເນາະ. ອັນນີ້ກໍຢາກໃຫ້ສະເໜີໃຫ້ຜູ້ແທນພວກເຮົາໄດ້ຮັບຊາບຕື່ມ. ຂໍຂອບໃຈ.